ສະບາຍດີທຸກຄົນ ມື້ນີ້ກະຊິມາຕອບຄອມເມັນທີ່ມີພີ່ໆຄົນໄທທີ່ຄອມເມັນມາເຍອະມາກ ຖາມວ່າ ທຳໄມຈອຍໄມ່ເອົາທຸລຽນໄປປູກຢູ່ໃນບ້ານ ປູກຢູ່ບ້ານຈອຍ ທຸລຽນອາດຈະງາມ ອາດຈະດີ ນູ້ນນີ້ນັ້ນ. ຄືທຸກຄົນ ອັນນີ້ຈອຍກໍບໍ່ຮູ້ດອກວ່າປູກທຸລຽນຢູ່ບ້ານຈອຍມັນຊິປູກໄດ້ບໍ່ ເພາະວ່າຈອຍເຫັນ 2-3 ປີທີ່ແລ້ວ ພໍ່ຂອງຈອຍລອງເອົາມາປູກເບິ່ງປະມານສອງຕົ້ນນີ້ແຫຼະ ໃນອາຍຸ 2 ປີມັນກະຕຸຍໄປແລ້ວ ມັນຄືບໍ່ລອດ. ແລ້ວຈອຍກໍບໍ່ຮູ້ວ່າມັນຊິປູກໄດ້ແທ້ບໍ່ ເພາະວ່າຈອຍຄົ້ນຫາເບິ່ງໃນໂຊຊຽວ ຄືຖາມວ່າທຸລຽນຊອບອາກາດໜາວໄໝ ຄືແຕ່ລະຄົນທີ່ຕອບມາຢູ່ ແມ່ນຈະເປັນຄົນໄທທີ່ເຮັດຄລິບລົງ ເຂົາບອກວ່າທຸລຽນບໍ່ມັກອາກາດໜາວ ທຸລຽນມັນຈະມັກອາກາດແບບຮ້ອນໜ້ອຍໜຶ່ງ ແລ້ວກໍຊື້ນແບບວ່າພໍດີພໍດີ ອີ່ຫຍັງປະມານນີ້ນະ. ແຕ່ວ່າແຖວອາກາດໜາວນີ້ ເຂົາຖາມວ່າປູກໄດ້ບໍ່ ເຂົາບອກວ່າປູກໄດ້ ແຕ່ວ່າມັນຕ້ອງໃຊ້ແບບວ່າການດູແລແບບ ໂອ້ໂຫ ໂຄດລຳບາກກວ່າມັນຊິໄດ້ຜົນຜະລິດ. ເຂົາບອກວ່າຢູ່ຈີນເຂົາກໍປູກໄດ້ ອາກາດໜາວແຮງ ແຕ່ວ່າມັນຕ້ອງໃຊ້ແບບການຮັກສານູ້ນນີ້ນັ້ນ ແບບຫຼາຍໆຢ່າງນະທຸກຄົນ ກວ່າມັນຊິໃຫຍ່ຂຶ້ນມາໄດ້ ກວ່າມັນຊິອອກຜົນຜະລິດໃຫ້ເຮົາ ຄືມັນຕ້ອງໃຊ້ເວລາແບບວ່າຕ້ອງ ອີ່ຫຍັງກໍທຸກຄົນ ຕ້ອງແບບ ເຮົາຕ້ອງ ອີ່ຫຍັງວະ ມັນແບບບໍ່ຊ່າງຊິອະທິບາຍນະທຸກຄົນ ຄືເຮົາຕ້ອງເບິ່ງສະພາບອາກາດ ນ້ຳ ການຮັກສາວ່າອາກາດລະດູນີ້ເຮົາຕ້ອງໃສ່ອີ່ຫຍັງ ຜົນຜະລິດຫຍັງປະມານນີ້ ເພື່ອໃຫ້ແບບຕົ້ນມັນງາມ ອີ່ຫຍັງປະມານນີ້ນະທຸກຄົນ. ເພາະວ່າຊ່ວງຢູ່ບ້ານຈອຍນີ້ອາກາດມັນຈະເຢັນຢູ່ແລ້ວ ຄັນວ່າປູກນີ້ກໍຄ່ອນຂ້າງຈະດູແລຍາກ ເພາະວ່າເທົ່າທີ່ຈອຍໄປເບິ່ງຢູ່ແຖວພາກອີສານປະເທດໄທ ອາກາດມັນກໍບໍ່ໄດ້ໜາວຫຼາຍ ແລ້ວກໍຄືແບບວ່າ ເຂົາເຈົ້າປູກແບບດູແລໂຄດດີແທ້ໆ ກໍຈອຍເຄີຍໄປເຫັນນະທຸກຄົນ ຄືເຂົາຈະຕ້ອງໃສ່ປຸ໋ຍ ໃສ່ຫົດນ້ຳເຊົ້າແລງ ເຊົ້າແລງ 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 ຄືແບບວ່າໃຊ້ງົບໃນການດູແລຂອງມັນນີ້ໂຄດຫຼາຍ. ຄັນຜົນຜະລິດບໍ່ດີ ສະຫຼຸບວ່າປີທີ່ເຮົາຫົວມານີ້ຄືຫຼຸບທຶນ ຂາດທຶນແນ່ນອນ. ແຕ່ວ່າຖ້າມັນປີໃດຜົນຜະລິດດີ ກໍຄືຄຸ້ມຄ່າກັບການທີ່ເຂົາເຈົ້າປູກດູແລຮັກສາມາ. ແຕ່ຄັນມາປູກຄືຢ່າງບ້ານຈອຍແຫຼະ ຈອຍຄິດວ່າມັນມາປູກກໍອາດຈະດູແລຍາກ ຄືວ່າແຫຼະ ອາກາດມັນໜາວນະ ຄືປີນີ້ບໍ່ໄດ້ໜາວແຮງ ປີນີ້ກໍຢູ່ 6-7 ອົງສາຕອນເຊົ້າ ຊ່ວງນີ້ກໍຍັງແມ່ນ 11-12 ອົງສາເດີ ຊ່ວງນີ້ນະ ຊ່ວງນີ້ຍັງຕົກເວລາຕອນເຊົ້າກໍຄື 11-12 ອົງສາຢູ່ ຍັງບໍ່ໄດ້ຮ້ອນອີ່ຫຍັງ ຍັງອາກາດເຢັນ. ແຕ່ວ່າຊ່ວງທີ່ອາກາດໜາວແທ້ກໍຄື ປີນີ້ແທ້ຍັງບໍ່ໜາວປານໃດ ຄືວ່າແຫຼະ ແຕ່ລະປີທີ່ຜ່ານມາ ຄືຢ່າງປີທີ່ແລ້ວກໍຕອນເຊົ້າກໍແມ່ນ 2 ອົງສາ ຫຼືວ່າ 3 ອົງສາແບບນີ້ນະ ມັນກໍຄືໜາວແຮງ. ຈອຍຄິດວ່າຄັນປູກກໍໄດ້ຢູ່ ແຕ່ວ່າຕ້ອງດູແລຮັກສາຍາກນູ້ນນີ້ນັ້ນ. ອັນນີ້ກໍເລີຍແບບວ່າຕັດສິນໃຈຄືແບບບໍ່ຄ່ອຍປູກທຸລຽນ ເພາະວ່າເທົ່າທີ່ຈອຍໄປເບິ່ງຢູ່ແຖວພາກອີສານ ທີ່ຈອຍໄປເບິ່ງໃນສວນ ແລ້ວເຂົາເຈົ້າມາຄື ການດູແລຂອງເພິ່ນທຸກຄົນ ໂຄດເລີຍ ເອົາຈິງເດີ ສຳລັບເຮົາທີ່ເຮົາໄປເຫັນແບບເຂົາປູກແບບນັ້ນ ຫົດນ້ຳມື້ເຊົ້າມື້ແລງ ແລ້ວກໍໃສ່ປຸ໋ຍມື້ເຊົ້າມື້ແລງ ໂອ້ຍ ລຳບາກແຮງ. ເພາະວ່າຢູ່ບ້ານຈອຍປູກຕົ້ນໄມ້ຄືບໍ່ໄດ້ໃສ່ປຸ໋ຍອີ່ຫຍັງເດີ ສ່ວນຫຼາຍນ້ຳກໍຍັງບໍ່ໄດ້ຫົດນະ ເພາະສະນັ້ນຈອຍກໍເລີຍແບບວ່າບໍ່ຄ່ອຍປູກ. ຄຳຕອບກໍໜ້າຈະມີແຄ່ນີ້ທຸກຄົນ ຄືບໍ່ປູກ ເພາະວ່າເຮົາຕ້ອງໄດ້ຫົດນ້ຳນູ້ນນີ້ນັ້ນຫຼາຍ ເພາະວ່າສ່ວນຫຼາຍແລ້ວຕົ້ນໄມ້ຢູ່ບ້ານຈອຍປູກມັນບໍ່ໄດ້ຫົດນ້ຳຢູ່ແລ້ວນະ ອາກາດມັນເຢັນ. ຊ່ວງອາກາດເຖິງລະດູໜາວມັນກໍຄືຈະໜາວແຮງ ໜາວວ່າແຮງເຖິງຕິດລົບບໍ່ ກໍບໍ່ເຄີຍຕິດລົບດອກຢູ່ບ້ານເຮົາ ແຕ່ວ່າມັນກໍໜາວ ຄິດວ່າໜ້າຈະປູກຍາກໜ້ອຍໜຶ່ງ. ແຕ່ມື້ໜ້າກະມີເວລາ ຫຼືວ່າມີໂອກາດ ຈອຍກະຊິລອງໄປຫາຊື້ຢູ່ໃນເມືອງ ເພື່ອມາປູກທົດລອງດ້ວຍຕົວເອງເບິ່ງວ່າມັນຊິໄດ້ແທ້ບໍ່ ກະ ຫຼືວ່າບໍ່ໄດ້ບໍ່. ຖ້າໄດ້ໄປໃນເມືອງມື້ໜ້າຮອດລະດູຝົນມາ ຈອຍຊິໄດ້ໄປຊື້ລອງມາປູກເບິ່ງຈັກສາມສີ່ຕົ້ນ ຫຼືວ່າສີ່ຫ້າຕົ້ນ ລອງເບິ່ງວ່າມັນຊິໄດ້ຜົນບໍ່. ຄັນມັນໄດ້ຜົນກໍອາດຈະປູກ ແຕ່ວ່າຄິດວ່າມັນ ບໍ່ຕ້ອງຄິດຫຍັງຫຼາຍດອກ ຄິດແຕ່ວ່າລອງເບິ່ງກ່ອນ ຄັນບໍ່ລອງກໍບໍ່ຮູ້. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.